ະບາຍດີທຸກຄົນ, ອ້າຍເມົາຈາກເພຈເມົາຢາກລວຍ. ຄລິບນີ້ເປັນຄລິບພອດແຄສຄລິບແລກຂອງອ້າຍເມົາເນາະ, ເຊິ່ງອ້າຍເມົາຈະມາເວົ້າໃນຫົວຂໍ້ຂອງ Mindset of Trader ເນາະ ຫຼືວ່າກ່ອນຈະມາເປັນເທຣດເດີນີ້ ຄົນຄວນຄິດແນວໃດເນາະ. ແຕ່ກ່ອນອື່ນເບິດເນາະ, ອ້າຍເມົາຈະຂໍພາທຸກຄົນເຮັດຄວາມເຂົ້າໃຈກ່ຽວກັບຄວາມໝາຍຄຳສັບກັນກ່ອນວ່າ ແຕ່ລະຄຳສັບນີ້ມັນໝາຍຄວາມແນວໃດເນາະ, ເຊິ່ງຈະເຮັດໃຫ້ທຸກຄົນເກັດ ແລະ ເຂົ້າໃຈກັບຕະຫຼາດຫຼາຍຂຶ້ນ ຫຼືວ່າໃນອາຊີບຂອງເທຣດເດີຫຼາຍຂຶ້ນ. ເຊິ່ງກ່ອນອື່ນເນາະ, ອ້າຍເມົາຈະຂໍເວົ້າເຖິງເທຣດເດີແມ່ນຫຍັງເນາະ. ເທຣດເດີເນາະ ແມ່ນຜູ້ທີ່ສະແຫວງຫາຜົນກຳໄລຈາກສ່ວນຕ່າງຂອງລາຄາໃນສິນຊັບໃດໜຶ່ງຈາກການເທຣດ. ການເທຣດຈະແບ່ງອອກເປັນສອງແບບຫຼັກໆເນາະ, ກໍຄືການເທຣດຝັ່ງຂາຂຶ້ນ ແລະ ການເທຣດຝັ່ງຂາລົງເນາະ. ໂດຍໃນສອງແບບຫຼັກນີ້ ເຮົາຈະໃຊ້ຄຳສັບ ສຳລັບໃນແບບແລກເນາະ, ເຮົາຈະໃຊ້ຄຳສັບວ່າ buy ເນາະ, ຄຳສັ່ງ buy ຫຼື ເຊິ່ງຈະເປັນການເຮັດກຳໄລຝັ່ງຂາຂຶ້ນ ໂດຍຈະມີການຄາດການວ່າລາຄາຈະຂຶ້ນໄປຕາມທີ່ເທຣດເດີໄດ້ຄາດການໄວ້ເນາະ. ຖ້າລາຄາຂຶ້ນໄປອີ່ຫຼີເນາະ ກໍຈະເຮັດໃຫ້ເທຣດເດີໄດ້ກຳໄລນັ້ນເອງ. ສ່ວນຄຳສັບທີສອງເນາະ ຫຼືວ່າເປັນແບບທີສອງ ກໍຄື sell ເນາະ, ກໍຄືເປັນການເຮັດກຳໄລຈາກຝັ່ງຂາລົງ ໂດຍຈະເປັນການຄາດການວ່າລາຄາຈະລົງ. ເຊິ່ງແນ່ນອນວ່າຖ້າລາຄາລົງມາຕາມທີ່ການຄາດການຂອງເຮົາ ກໍຈະເຮັດໃຫ້ເຮົາໄດ້ກຳໄລນັ້ນເອງ. ຖ້າຈະເວົ້າໃຫ້ເຂົ້າໃຈງ່າຍໆ ແລະ ປຽບທຽບໃຫ້ເຮົາເຫັນພາບ ກໍຄືການແທງສູງແທງຕ່ຳນັ້ນລະ, ແຕ່ເປັນການແທງສູງແທງຕ່ຳໂດຍມີຂໍ້ມູນທາງສະຖິຕິເນາະ ແລະ ທິດສະດີມາຊ່ວຍປະກອບຄິດວິເຄາະໃຫ້ເຮົາຕັດສິນໃຈໄດ້ແມ່ນຍຳຂຶ້ນເນາະ. ເຊິ່ງນັກເທຣດແຕ່ລະຄົນເນາະ ຈະເທຣດກັນຢູ່ໃນຕະຫຼາດເນາະ ຫຼື ທີ່ສັບທາງການເຂົາເອີ້ນວ່າ trading market ເນາະ, ເປັນຕະຫຼາດຊື້ຂາຍແລກປ່ຽນ ເພື່ອເກັງກຳໄລຂອງເທຣດເດີ ແລະ ນັກລົງທຶນຈາກທົ່ວໂລກເນາະ, ບໍ່ວ່າຈະເປັນລາຍໃຫຍ່ ລາງລັດຖະບານ, ທະນາຄານ ຫຼື ສະຖາບັນການເງິນຕ່າງໆເນາະ ຫຼື ທີ່ວ່າມີຄຳສັບເອີ້ນວ່າ ວານ ແລະ ລວມເຖິງລາຍຍ່ອຍຢ່າງເຮົາເອງ ຫຼື ເອີ້ນກັນໃນຄຳສັບເທ່ໆວ່າ ເມົາ. ໂດຍການປັນຜົນກຳໄລຂອງຕະຫຼາດແມ່ນຈະເປັນການສົ່ງຕໍ່ເງິນຈາກຜູ້ທີ່ເສຍໄປຫາຜູ້ທີ່ຊະນະເນາະ, ເນື່ອງຈາກຕະຫຼາດເປັນພື້ນທີ່ຊື້ຂາຍແບບເປີດເນາະ ຈາກທົ່ວໂລກ, ໂດຍອຳນາດໃນການກຳນົດທິດທາງຂອງຕະຫຼາດນີ້ຈະຕົກໄປຢູ່ກັບຜູ້ທີ່ມີເງິນທຶນຫຼາຍ, ຫຼືວ່າເວົ້າໄດ້ວ່າຖ້າເງິນທຶນຫຼາຍ ກໍຈະມີອຳນາດໃນການຊີ້ນຳທິດທາງຂອງຕະຫຼາດໄດ້ຫຼາຍຂຶ້ນ. ເຊິ່ງຫຼັງຈາກທີ່ທຸກຄົນໄດ້ຟັງ ແລະ ກໍໄດ້ຮຽນຮູ້ກ່ຽວກັບຄວາມໝາຍຂອງແຕ່ລະຄຳສັບເນາະ, ອ້າຍເມົາກໍຢາກຈະຂໍສະຫຼຸບເນາະ ແລະ ກໍຕັ້ງຄຳຖາມເພື່ອໃຫ້ທຸກຄົນໄດ້ມີແນວຄິດ ແລະ ກໍຄິດໄປຕາມໆກັນເນາະ. ເຊິ່ງຄຳຖາມຂໍ້ແລກເນາະ ອ້າຍເມົາຈະໃຫ້ທຸກຄົນຖາມຕົວເອງຄັບວ່າຕົວເອງ ວ່າເຮົານີ້ນະເປັນເທຣດເດີ ຫຼືວ່າເປັນນັກພະນັນເນາະ. ເຊິ່ງແນ່ນອນວ່າໃນຕະຫຼາດນີ້ນະ ຄັນເບິ່ງໃນອີກມຸມໜຶ່ງເນາະ ມັນກໍບໍ່ຕ່າງຫຍັງຈາກການແທງສູງແທງຕ່ຳເນາະ, ເປັນການພະນັນຊະນິດໜຶ່ງດີໆນີ້ເອງເນາະ. ນັ້ນລະ ເຊິ່ງຖ້າທຸກຄົນເຂົ້າມາເພື່ອຫວັງຜົນກຳໄລຢ່າງດຽວ ບໍ່ຮູ້ປະສຸປະສາຫຍັງ, ເຂົ້າມາແນມເບິ່ງກາບ ແລ້ວກໍຄາດຫວັງວ່າ ເອີ ມັນລົງສຸດລະ ເອີ ມັນຂຶ້ນສຸດລະ ແລ້ວກໍກົດຊື້ຂຶ້ນເນາະ ເພື່ອຫວັງວ່າ ເອີ ມັນຕ້ອງຂຶ້ນແນ່ນອນ ຫຼືວ່າແນມມາເບິ່ງກາບ ແລ້ວກໍວາງເງິນໃສ່ ແລ້ວກໍກົດຊື້ລົງ ແລ້ວກໍຫວັງວ່າ ເອີ ມັນຕ້ອງລົງແນ່ນອນ. ເຊິ່ງການເຮັດແບບນີ້ເນາະ ກໍ ອ້າຍເມົາກໍກາຣັນຕີໄດ້ເລີຍວ່າ ເຈົ້ານັ້ນແມ່ນນັກພະນັນເນາະ. ແຕ່ຖ້າວ່າມື້ນີ້ເນາະ ທຸກຄົນເຂົ້າມາເພື່ອສຶກສາ ແລະ ຮຽນຮູ້ ແລ້ວກະຮູ້ຈັກການບໍລິຫານເງິນ, ການບໍລິຫານຄວາມຄິດ, ມີ mindset ທີ່ດີ, ນັ້ນກໍສະແດງວ່າທຸກຄົນນະມາຖືກທາງແລ້ວເນາະ. ເຊິ່ງໃນຕອນແລກເນາະ ມັນກໍບໍ່ໄດ້ອາດຈະໂລຍດ້ວຍກີບກຸຫຼາບເນາະ, ມັນອາດຈະມີລົ້ມແດ່ ເສຍເງິນແດ່ ພອດແຕກແດ່ ເຊິ່ງມັນເປັນເລື່ອງທຳມະດາເນາະ. ແຕ່ກໍຢາກຈະຂໍໃຫ້ທຸກຄົນເກັບຄວາມພະຍາຍາມເນາະ ແລ້ວກໍຕັ້ງໃຈຮ່ຳຮຽນນຳມັນເນາະ. ເຊິ່ງທຸກເທື່ອທີ່ເສຍເງິນເນາະ ຢາກໃຫ້ທຸກຄົນຕັ້ງຄຳຖາມກັບຕົວເອງວ່າ ທຸກໆຄັ້ງນີ້ທີ່ເຮົາເສຍເງິນໄປນີ້ ເຮົາໄດ້ຫຍັງກັບມາແດ່ ຫຼືວ່າໄດ້ບົດຮຽນຫຍັງແດ່ຈາກການທີ່ເຮົາເສຍເງິນໃນຄັ້ງນີ້. ແລ້ວຄຳຖາມທີສອງເນາະ ອ້າຍເມົາຢາກໃຫ້ທຸກຄົນວ່າ ຢາກໃຫ້ທຸກຄົນເຂົ້າໃຈກ່ຽວກັບຕະຫຼາດເນາະ, ຕ້ອງເຮັດຄວາມເຂົ້າໃຈ ທຳຄວາມເຂົ້າໃຈກັບຕະຫຼາດໃຫ້ໄດ້. ເຊິ່ງໃນຕະຫຼາດນີ້ນະ ທຸກຄົນທີ່ເຂົ້າມາໃນຕະຫຼາດລ້ວນແລ້ວແຕ່ຕ້ອງການກຳໄລເນາະ, ແຕ່ວ່າໃຫ້ທຸກຄົນເຂົ້າໃຈກ່ອນວ່າ ເຮົາເຂົ້າມາຫັ້ນນະ ແຕ່ວ່າເຮົາບໍ່ໄດ້ມີອຳນາດໃຫຍ່ເທົ່າກັບຜູ້ທີ່ມີເງິນຫຼາຍເນາະ, ອຳນາດມັກຈະຢູ່ກັບຄົນທີ່ມີເງິນຫຼາຍຢູ່ແລ້ວເນາະ. ແລ້ວການທີ່ວ່າເຂົ້າມາແບບນີ້ຫັ້ນນະ ມັນຈະແບ່ງ ໃຫ້ຕະຫຼາດນະອອກເປັນເກມເກມໜຶ່ງ ຊຶ່ງຈະມີຢູ່ສອງຝັ່ງ ກໍຄືເຈົ້າມືຜູ້ທີ່ຢາກໃຫ້ເຮົາແພ້ ແລະ ຄືຜູ້ທີ່ຢາກໄດ້ເງິນເຮົາຫັ້ນແຫຼະ ແລະ ກະເຮົາເອງຜູ້ທີ່ວ່າຢາກໄດ້ກຳໄລ ຢາກໄດ້ເງິນຈາກຕະຫຼາດ. ສະຫຼຸບລວມແລ້ວເນາະ ກໍຄືສິ່ງແລກທີ່ເຮົາເຂົ້າມາເນາະ ໃຫ້ເຮົາຄິດໄວ້ເລີຍວ່າ ໜຶ່ງລະ ຕະຫຼາດນີ້ມັນເຂົ້າມາເພື່ອຢາກໄດ້ເງິນເຮົາ ວ່າຊີ້ຊະ ຢາກເຮັດໃຫ້ເຮົາແພ້. ແລ້ວການທີ່ເຮົາຈະຢູ່ລອດໃນຕະຫຼາດໄດ້ ກໍຄືໃຫ້ເຮົາຄິດວ່າເຮັດຈັ່ງໃດຫັ້ນນະ ເຮົາຈຶ່ງຈະສາມາດຢູ່ລອດໃນຕະຫຼາດໃຫ້ໄດ້ດົນທີ່ສຸດເນາະ ຫຼືເວົ້າງ່າຍໆກໍຄືເພື່ອໃຫ້ເຮົາຢືນຢູ່ໃນຕະຫຼາດໃຫ້ໄດ້ດົນທີ່ສຸດເທົ່າທີ່ເຮົາຈະເຮັດໄດ້ ຮັກສາເງິນທຶນຂອງເຮົາ ເພື່ອໃຫ້ເຮົາໄດ້ມີເວລາໃນການຮຽນຮູ້ ແລະ ສຶກສາພຶດຕິກຳຂອງຕະຫຼາດ ເພື່ອໃຫ້ເກີດຄວາມຊິນເຄີຍເນາະ. ແລ້ວກໍນີ້ແຫຼະເປັນຄີຫຼັກໆທີ່ເຮົາຕ້ອງເຮັດໃຫ້ມັນໄດ້. ຊຶ່ງຕອນແລກບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງຫາອີກ ແຕ່ວ່າເຂົ້າມາປຶບຕ້ອງໄດ້ກຳໄລ ປຶບຕ້ອງລວຍເລີຍ. ແລກໆໃຫ້ເຮົາຄິດກ່ອນວ່າຢູ່ໃຫ້ຕະຫຼາດໃຫ້ໄດ້ກ່ອນ, ສຶກສານຳມັນເທົ່າທີ່ຈະຫຼາຍໄດ້ເນາະ, ບໍລິຫານເງິນໃຫ້ດີ. ແລ້ວຖ້າເຮົາເຮັດແນວນີ້ໄປເລື້ອຍໆຫັ້ນນະ ມັນຈະເຮັດໃຫ້ເຮົາມີຄວາມພັດທະນາ ແລ້ວມື້ໜຶ່ງເຮົາກໍຊິເກັດເອງ ໂອ້ ມັນເປັນຈັ່ງຊີ້ນີ້ ເຮົາເຄີຍເຫັນມາລະ ເຮົາຈະສາມາດຕີໂຈດແຕກວ່າຕະຫຼາດມັນຊິເຮັດແບບໃດ. ແລ້ວໃນຕອນນັ້ນແຫຼະ ກໍຄືໃນມື້ທີ່ເຮົາເຂົ້າໃຈຕະຫຼາດຫັ້ນນະ ເຮົາຈະເລີ່ມເຫັນກຳໄລ ແລະ ເປັນຜູ້ທີ່ຊະນະຕະຫຼາດໄດ້ໃນອະນາຄົດ. ສຸດທ້າຍນີ້ເນາະ ກໍຢາກຝາກທຸກຄົນວ່າຕັ້ງໃຈເນາະ ທຸກຄົນເຂົ້າມາ ອ້າຍເມົາກໍເຂົ້າໃຈວ່າທຸກຄົນຢາກໄດ້ກຳໄລຈາກຕະຫຼາດເນາະ ແຕ່ວ່າແລກໆກໍຕ້ອງໄດ້ຮຽນຮູ້ ມັນກໍຄືແບບປຽບການຮຽນນັ້ນແຫຼະເນາະ ກວ່າເຮົາທຸກຄົນເຮົາຊິຮຽນຈົບມາເນາະ ຮຽນຕັ້ງແຕ່ປະຖົມ ມັດທະຍົມ ຮຽນຂຶ້ນມາມະຫາໄລເນາະ ກວ່າຊິຈົບມາ ກວ່າຊິໄດ້ເຮັດວຽກ ເລີ່ມຕົ້ນໄດ້ເງິນເນາະ ມັນບໍ່ແມ່ນງ່າຍເນາະ ໃຊ້ເວລາເປັນ 5 ປີ 10 ປີ. ການເທຣດກໍຄືກັນເນາະ ໃຫ້ປຽບເໝືອນຕະຫຼາດເປັນໂຮງຮຽນເນາະ ແລະ ເຮົາເປັນນັກຮຽນຜູ້ໜຶ່ງທີ່ວ່າເຂົ້າມາ ບໍ່ວ່າເຮົາຈະເປັນນັກລົງທຶນທຸລະກິດອີ່ຫຍັງ ຫຼືວ່າເຮົາຈະເກັ່ງສ່ຳໃດກໍຢ່າ ແຕ່ຖ້າເຮົາກ້າວມາໃນຕະຫຼາດອັນນີ້ແລ້ວ ກໍຄືມັນຍັງໃໝ່ສຳລັບເຮົາ. ໃຫ້ທຸກຄົນເປີດໃຈ ແລ້ວກະຮັບອາລົມ ຮັບສິ່ງທີ່ອາດຈະເກີດຂຶ້ນ ທີ່ຈະເຂົ້າມາໃນອະນາຄົດນະ. ຄ່ອຍໆຢູ່ກັບມັນໄປ ໃຫ້ເວລາກັບມັນ ຮຽນຮູ້ກັບມັນ ແລ້ວຈະເຮັດໃຫ້ທຸກຄົນດີຂຶ້ນແນ່ນອນ. ສຳລັບມື້ນີ້ກະຖືວ່າຮອດເວລາອັນດີທີ່ວ່າອ້າຍເມົາຈະໄດ້ບອກຄຳວ່າ see you goodbye ເນາະ. ສຸດທ້າຍນີ້ເນາະ ກໍຢາກຝາກທຸກຄົນກົດໄລ ກົດຕິດຕາມເນາະ ເພື່ອເປັນການຊັບພອດອ້າຍເມົາໃຫ້ເຮັດຄລິບແບບນີ້ອອກມາອີກເນາະ ເພື່ອໃຫ້ຄວາມຮູ້ແກ່ທຸກຄົນເນາະ ທີ່ຢາກສົນໃຈໃນຕະຫຼາດການເງິນ ແລ້ວກະມີຄວາມຝັນຢາກເປັນເທຣດເດີເນາະ. ຫັ້ນລະ ມາຮອດຕອນນີ້ກະຮອດເວລາແລ້ວເນາະ ຮອດເວລາອັນດີທີ່ວ່າເຮົາຈະຕ້ອງໄດ້ say goodbye ກັນແລ້ວ. ຂອບໃຈທຸກຄົນທີ່ຟັງກັນມາຈົນຈົບເນາະ ແລ້ວເຈີກັນໃນຄລິບຖັດໄປເນາະທຸກຄົນ. See you, goodbye.